ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງສາວລາວສາວພາກອີສານ ຈັງຫວັດສະກົນນະຄອນ ອຳເພີສອງດາວເນາະທຸກຄົນ. ມື້ນີ້ມາກ່ຽວຫຍ້າໄວ້ໃຫ້ນ້ອງຄວາຍເນາະ, ເວລາອອກບ້ານມາເວລາຕີ 5 ເນາະ, ຕອນນີ້ກໍຕີ 5 25 ນາທີແລ້ວແຫຼະ. ມາກ່ຽວນຳກັນ, ບ່າວກຸ້ງກໍມາ ກ່ອນຊິອອກໄປເຮັດວຽກ ມາກ່ຽວຫຍ້າໃຫ້ນ້ອງຄວາຍກ່ອນເນາະ, ໃຫ້ລູກສາວ ລູກຊາຍລາວກັບລູກຊາຍ. ມື້ນີ້ກໍວັນຈັນເນາະທຸກຄົນ, ລູກກໍຊິໄດ້ໄປໂຮງຮຽນ. ມາກ່ຽວຢູ່ວັງນ້ຳຂຽວ ຢູ່ໄຮ່ມັນຂອງອາວເນາະ. ກໍຊິຮູ້ສຶກເຈັບໆຄໍໜ້ອຍໜຶ່ງ, ສຽງກໍຊິຢາກປ່ຽນໄປແດ່ຈັກໜ້ອຍເນາະ. ນະ ກ່ຽວຢູ່ນຳປ່າມັນນີ້ແຫຼະ, ເພາະວ່າແຖວອື່ນເຂົາເຈົ້າກະສີດຢາເນາະ, ໃສ່ຢາຂ້າຫຍ້າ. ເຮົາບໍ່ຮູ້ວ່າເພິ່ນສີດຫຼືບໍ່ສີດ, ເຮົາກະບໍ່ກ້າໄປກ່ຽວຂອງຄົນອື່ນມົ້ວຊົ່ວ. ເຈົ້າທີ່ເພິ່ນໃສ່ຢາອີ່ຫຼີ ມັນຊິເຮັດໃຫ້ຄວາຍຂອງເຮົາຕຸຍເນາະ. ປາດ ມາກ່ຽວຕັ້ງແຕ່ຕີ 5 ປ່ຽນກັນກ່ຽວ. ເອົາຍົກມາ ພະແນກຍົກ ພະແນກກ່ຽວກັບພະແນກຍົກ. ກ່ຽວໃສ່ລົດໄດ້ໜ້ອຍໜຶ່ງເນາະ, ຈັກໜ້ອຍຕີ 5 6 ໂມງ 6 ໂມງກໍຊິໄດ້ພາກັນເຂົ້າເມືອແລ້ວ, ເພາະວ່າບ່າວກຸ້ງລາວກໍຊິໄປເຮັດວຽກເນາະ. ນີ້ທາງຝັ່ງນີ້ເຂົາເຈົ້າສີດຢາ, ຝັ່ງນີ້ບໍ່ໄດ້ສີດເນາະ, ເພາະວ່າມັນເປັນຄົນລະເຈົ້າກັນ. ປ່າມັນ ມັນບໍ່ຄ່ອຍງາມດອກ, ງາມແຕ່ຫຍ້າ, ຫຍ້າງາມຫຼາຍ. ເບິ່ງ ຈັກເພິ່ນເອີ້ນວ່າຫຍ້າອີ່ຫຍັງ ບໍ່ຮູ້ຈັກຊື່. ດຽວໃຫ້ເບິ່ງ ນີ້ເປັນຈັ່ງຊີ້ ດອກເປັນແບບນີ້ເນາະ, ດອກເປັນແບບນີ້ ຈັກຊິວ່າຫຍ້າອີ່ຫຍັງ ງາມວ່າຊັ້ນ ດົກ. ຍັງກ່ຽວມືເຈົ້າຂອງຕິ. ບໍ່ໄດ້ເອົາກ່ຽວມາ ກ່ຽວນຳກັນມື້ວານນີ້ແລ້ວເນາະ, ຂຶ້ນລົດບາດນີ້ ພາກັນໄປຕະຫຼາດມາ. ຢ້ານບ່າວກຸ້ງເອົາລົດໄປເຮັດວຽກ ຢ້ານລືມກ່ຽວ ເອົາກ່ຽວລົງຈາກລົດ. ບາດນີ້ພາກັນມາກ່ຽວແຕ່ເຊົ້າ ບໍ່ມີກ່ຽວບາດນີ້ ກ່ຽວດວງດຽວຢູ່ກັບບ່າວກຸ້ງ. ຢ້ານເພິ່ນໄດ້ກ່ຽວວ່າຊັ້ນ ໃສ່ຫົວວ່າຊັ້ນ. ບໍ່ໄດ້ໃສ່ຫົວເດີ ໃສ່ສະຕິ. ໃຈຮ້າຍເດ້ເພິ່ນວ່າ. ໃຫ້ເບິ່ງບັນຍາກາດຍາມມື້ເຊົ້າ ທີ່ວັງນ້ຳຂຽວພຸ້ນນະ, ປ່າອ້ອຍ ປ່າມັນ ແລ້ວກະປ່າຢາງລວມກັນ. ແດດກຳລັງຊິອອກເນາະ, ຕາເວັນກຳລັງຊິອອກພຸ້ນນະ. ຂ້າງປ່າມັນ ໂອ້ຍ ຍຸງຄືຫຼາຍແທ້ວະ. ກ່ອນຊິແຈ້ງນີ້ຍຸງຫຼາຍອີ່ຫຼີ. ໂອເຄ ງາມຫຼາຍ ມັນລົມຕິ. ຖ່າຍແຕ່ຜູ້ແບກ ເອົາ ຖ່າຍແຕ່ຜູ້ແບກວ່າຊັ້ນ. ກະຖ່າຍຕົວະ ເຮັດວຽກຊ່ອຍພໍ່ຊ່ອຍແມ່ ເພື່ອຄູເປັນ FC ແມ່ກະຊິໄດ້ເຫັນ ໂອ້ ເດັກຊາຍທະນະພັດນີ້ຊ່ອຍວຽກພໍ່ແມ່ເດ້ນີ້ແຕ່ເຊົ້າ ກະຊິໄດ້ຄະແນນຕື່ມຕົວະ. ລຸກຕັ້ງແຕ່ຕີ 5 ພຸ້ນນະ ມາກ່ຽວຫຍ້າໃຫ້ຄວາຍ. ຄົນ ຕອນນີ້ກະຮອດເວລາຊິເຂົ້າເມືອແລ້ວເນາະທຸກຄົນ ເພາະວ່າຕອນນີ້ກະເວລາຕີ 5 45 ນາທີເນາະ. ຊົ່ວຊິເມືອຮອດຄອກເອົາລົງ ແລ້ວກະຊິໄປຫາອາບນ້ຳ ໜຶ້ງເຂົ້າ ເຮັດນັ້ນນີ້ ລູກກະຊິໄປໂຮງຮຽນ ກະພໍດີເນາະ. ໄປ ດຽວສາວລາວຈະຂໍຕົວເຂົ້າເມືອກ່ອນ ເຮັດແນວກິນກ່ອນເນາະ ອາບນ້ຳ ໜຶ້ງເຂົ້າ. ທຸກຄົນ ຕອນນີ້ສາວລາວກະມາຫານ້ອງຄວາຍແລ້ວເປັນທີ່ລຽບຮ້ອຍເນາະ ໃນເວລາ 9 ໂມງ 9 ນາທີເນາະທຸກຄົນ 3 ໂມງເຊົ້າ 3 ໂມງ 9 ນາທີເນາະ ມາຫານ້ອງຄວາຍ. ຕອນນີ້ນ້ອງຄວາຍກໍກິນຫຍ້າໄປແລ້ວຕັ້ງແຕ່ 6 ໂມງເນາະ ກິນບໍ່ທັນໝົດເລີຍ. ນ້ອງມະລິ ອັນນີ້ພຸ້ນ ບໍ່ຮູ້ຈັກວ່າຊິເອີ້ນຈັ່ງໃດ ເອີ້ນວ່າຕັ້ງຈັ່ງໃດ ເບົາກຸ້ງກໍບໍ່ມັກຊື່ ສາວລາວຕັ້ງແບບໃດກໍບໍ່ມັກຊື່ເນາະທຸກຄົນ. ດຽວສາວລາວຈະພາໄປເບິ່ງນ້ອງມາໃໝ່ເນາະ ເພາະວ່າຕອນມານັ້ນຈ່ອຍວ່າຊັ້ນ ຈ່ອຍແຮບແຮງເລີຍເນາະ ມີໜັງຫຸ້ມກະດູກມາ. ສາວລາວກັບເບົາກຸ້ງກະຈັດການລ້ຽງເນາະທຸກຄົນ. ກຳລັງກິນຫຍ້າຢູ່ພຸ້ນ. ດຽວສາວລາວຈະໃຫ້ໄປເບິ່ງໃກ້ໆເນາະ ວ່ານ້ອງມີເນື້ອໜັງຂຶ້ນມາຫຼືຍັງ ມີຊີວິດຊີວາຂຶ້ນມາໄປເນາະ ຂຶ້ນມາໄດ້ຈັກເປີເຊັນແລ້ວ. ມື້ນີ້ຢູ່ກັບສາວລາວໄດ້ມາວັນທີ 30 ພຶດສະພາເນາະ ມື້ນີ້ເປັນວັນທີ 9 ມິຖຸນາ ໄດ້ຈັກມື້ແລ້ວວະ ໄດ້ 10 ມື້ 10 ມື້ນີ້ເນາະ ໄດ້ອາທິດກວ່າແລ້ວ. ໄປເບິ່ງນຳກັນວ່ານ້ອງມີການປ່ຽນແປງທາງໃດແດ່ເນາະ ໝ່ອງໃດແດ່ຊັ້ນດອກ ມີການປ່ຽນແປງໝ່ອງໃດແດ່ເນາະ ເພາະວ່າຕອນມາໃໝ່ໆ ໜັງຫຸ້ມກະດູກມາເນາະ ສາວລາວຕົກໃຈວ່າຊັ້ນ ປາດ ຊື້ມາບັກແພງໆ ຈ່ອຍແຮບແຮງວ່າຊັ້ນເນາະ. ມາເບິ່ງການປ່ຽນແປງທີ່ຢູ່ນຳສາວລາວມາ 10 ມື້ ໄປ 10 ມື້ຫຼື ແມ່ນ 10 ມື້ນີ້ແຫຼະ ຍັງຊິເບິ່ງໄປອີກດົນໆເນາະ ປຽບທຽບກັນໄປ. ດຽວຊິໃຫ້ເບິ່ງໄອ້ຈ້ອຍ ເຈົ້າຈ້ອຍ ກຳລັງກິນຫຍ້າເລີຍ. ດຽວກັບກ້ອງໃຫ້ເບິ່ງ ເບິ່ງ ບາດນີ້ເບິ່ງການປ່ຽນແປງ ກະມີເນື້ອມີໜັງຂຶ້ນແດ່ແລ້ວຈັກໜ້ອຍເນາະ ເພາະວ່າສາວລາວສີດຢາຖ່າຍພະຍາດ ສີດຢາບຳລຸງໃຫ້ເນາະ ຢ່າງລະເຂັມ ລະກະມື້ວານນີ້ເຂົາເຈົ້າກະມາສີດຢາແກ້ ບໍ່ແມ່ນແກ້ດອກ ກັ້ນປາກເປື່ອຍເທົ້າເປື່ອຍເນາະທຸກຄົນ ລະກະອີກເຂັມໜຶ່ງກັ້ນ ຢາກັ້ນທີ່ນ້ອງງົວນ້ອງຄວາຍຈະເປັນຕຸ່ມເນາະ ກັນຕຸ່ມ ລະກະກັນປາກເທົ້າເປື່ອຍ ເພິ່ນວ່າເນາະ ເພິ່ນມາສີດໃຫ້ມື້ວານນີ້ແຫຼະ. ນີ້ ສຽງສາວລາວກະຊິແຫບໆແດ່ຈັກໜ້ອຍເນາະ ເພາະວ່າສາວລາວເປັນຫວັດຫາກະເຊົາເນາະທຸກຄົນ ຫວັດລົງຄໍ ກະຊິສຽງໃຫຍ່ໆແດ່ໜ້ອຍໜຶ່ງ. ນີ້ ໃຫ້ເບິ່ງ ຕ່າງຈາກມື້ມາມື້ແລກນິດໜ້ອຍ ມີຊີວິດຊີວາຂຶ້ນ ມີເນື້ອມີໜັງຂຶ້ນແລ້ວເນາະ. ນັ້ນ ຫັ້ນນະ ຮູ້ຈັກຍ່າງວົນໃຫ້ກິນແລ້ວ ໃຫ້ຖ່າຍວ່າຊັ້ນ ເບິ່ງ ບໍ່ຮູ້ວ່າຊິຕັ້ງຊື່ວ່າຈັ່ງໃດ ບໍ່ມີຊື່ໃນໃຈເລີຍ ຄິດບໍ່ອອກເນາະ ເນາະນ້ອງ. ຫັ້ນນະ ເບິ່ງຂາເບິ່ງແຂ້ງມັນດູ ເບິ່ງເລັບມັນດູ ດູເລັບຊິ ແມ່ເບິ່ງເລັບນຳແດ່ ເລັບກະມີແຕ່ຂີ້ຕົມ ເບິ່ງເລັບ ຫັ້ນ ກະງາມຢູ່ເນາະ ເລັບເຂົາເຈົ້າ ມັນເປັນຄວາຍຕະກູນດີຊະ ເປັນຄວາຍທີ່ມີເຊື້ອ ອັນອີ່ຫຍັງວະ ມີເຊື້ອຊາດທີ່ດີ ຕະກູນທີ່ດີ ຫັ້ນແໝ ມາໃນຄອບຄົວທີ່ດີ ພໍ່ແມ່ກໍດີເນາະ ເປັນລູກຂອງຜູ້ໃດນະ ລືມແລ້ວ. ເອົາ ເບິ່ງຮູບຮ່າງເອົາໄວ້ອີກສັກເດືອນສອງເດືອນ ຈຶ່ງຄ່ອຍເບິ່ງໃໝ່ວ່າມັນຊິພັດທະນາໄປຈັ່ງໃດເນາະທຸກຄົນ ຊິມີການປ່ຽນແປງໄປໃນລະດັບໃດເນາະ. ດຽວສາວລາວຊິເຮັດການ ເຮັດຄວາມສະອາດຫູ ໃບຫູນ້ອງຄວາຍເນາະ. ບໍ່ຮູ້ວ່າຄົນອື່ນເຂົາເຈົ້າເຮັດແບບໃດ ແຕ່ວ່າສາວລາວກະເສີດເຂົ້າໄປເບິ່ງວ່າວິທີເຮັດນັ້ນນີ້ ແຕ່ວ່າບໍ່ມີຜູ້ໃດເຮັດຄລິບລົງໃຫ້ເບິ່ງເລີຍເນາະ ແລ້ວກະຄິດເອງ ຊິເຮັດເອງ ຄິດເອງເຮັດເອງເນາະ ນະ. ຖ້າຜູ້ໃດມີວິທີກະແນະນຳນະເດີ ເພາະວ່າຈະເຮັດຄວາມສະອາດໃບຫູໃຫ້ນ້ອງຄວາຍ. ສາວລາວວ່າຊິຕັ້ງຊື່ວ່ານ້ອງມັນນີ້ ບໍ່ກຸ້ງພັດບໍ່ມັກເນາະ ນ້ອງມັນນີ້ ເຈົ້າມັນນີ້ ແຕ່ວ່າບໍ່ກຸ້ງພັດວ່າບໍ່ມັກ ກະໃຫ້ເພິ່ນຫາເອົາ. ຖ້າ FC ມີຊື່ທີ່ດີໆ ກະຄອມເມັນມາບອກເດີ ເພື່ອຖືກໃຈ ຊິໄດ້ເອົາມາຕັ້ງໃຫ້ນ້ອງເນາະ. ກິນຫຼາກິນ ຍັງຈ່ອຍຢູ່ ຍັງບໍ່ທັນໄດ້ອັນນີ້ປານໃດ ແຕ່ວ່າກະຟື້ນຟູຮ່າງກາຍໄດ້ແດ່ ມີຄວາມສົດໃສ ມີຊີວິດຊີວາ ມີເນື້ອມີໜັງຂຶ້ນມາໃນລະດັບໜຶ່ງແລ້ວເນາະ. ເອົາ ກິນ ກິນລູກ ກິນ. ເບິ່ງນາງມະລິ ລິ ປາດ ອີມະລິຄືອ້ວນແທ້ນໍ ມະລິຂອງເຮົາອ້ວນຄັກອ້ວນແນ່ແລ້ວເດີ ວ່າແມ່ນໝູ ກິນຫຍ້າເກັ່ງ ກິນເຟືອງເກັ່ງເນາະ. ສາວລາວກະ ກັບບ່າວກຸ້ງກະໄດ້ຊື້ເຂົ້າໂພດສັບມາເນາະ ແລ້ວກະຊື້ຮຳ ວ່າຈະຊື້ຫົວອາຫານມາປະສົມໃຫ້ນ້ອງກິນ ແລງລະຖ້ວຍສອງຖ້ວຍເນາະ ໃຫ້ກິນເສີມເຂົ້າໄປ. ຈະໃຫ້ກິນເປັນເວລາ ໃຫ້ກິນສາມເວລາເນາະ ສາມຄາບ ກໍຄືຕອນເຊົ້າກິນຫຍ້າ ແລ້ວກໍນອນພັກຜ່ອນ ຕື່ນຂຶ້ນມາຕອນບ່າຍ ບ່າຍ 2 ບ່າຍ 3 ກໍກິນຫຍ້າອີກ ຮອດ 3 4 ໂມງ 5 6 ໂມງ ເອົາເຂົ້າຄອກ ເຂົ້າຄອກກິນອາຫານເສີມ ກິນເຟືອງ ຈົບ ນອນພັກຜ່ອນເນາະ ແບບນີ້ວົນໆໄປ. ມະລິຂອງເຮົາເກັ່ງແລ້ວເດີ ມະລິກໍຖືກຕຳຢາຄືກັນມື້ວານ ຄໍຍັງບວມຢູ່ເລີຍເນາະ. ເຂົາເຈົ້າສີດຢູ່ໝ່ອງນີ້ບໍ່ວະ? ນີ້ເດ້ ຍັງເປັນບວມໆປູດໆຂຶ້ນມາ. ໂອ້ ຕື່ນຕິ? ຢ່າຕື່ນ ຢ່າຕື່ນ ຈັບຊື່ໆ. ນີ້ໆ ເພາະວ່າ ເນີ້ຍ ນ້ອງບວມຢູ່ ມັນບໍ່ມັກ ນ້ອງບໍ່ມັກ ສອງຂ້າງເລີຍ ເຫັນບໍ່? ຂ້າງຕົງນີ້ ແລ້ວກະຕົງນັ້ນ ໝ່ອງນີ້ກັບໝ່ອງນັ້ນເນາະ. ໃຫ້ FC ເບິ່ງນຳແດ່ອີ່ຫຼ້າເອີຍ ແພງຫຼາຍເຖາະນະ. ຄຸນມະລິ ຄຸນມະລິໃຫຍ່ເປັນສາວແລ້ວເດີ ອີກບໍ່ດົນກະຜະສົມໄດ້ແລ້ວເນາະ ເພາະວ່າຕອນນີ້ຢູ່ນຳສາວລາວໄດ້ 6 7 ເດືອນແລ້ວເນາະ ຕັ້ງແຕ່ຊື້ມາຈົນຮອດມື້ນີ້ໄດ້ 7 ເດືອນແລ້ວ. ເຫັນມັນໃຫຍ່ຂຶ້ນແລ້ວ ໃນອີກລະດັບໜຶ່ງ ຕ່າງຕາຫຼາຍແລ້ວນ້ອງມະລິ ນ້ອງມະລິຕ່າງຕາແລ້ວ ອີກປີເຄິ່ງ ປະມານປີເຄິ່ງນີ້ແຫຼະ ກະຈະຜະສົມໄດ້ແລ້ວເນາະ. ເບິ່ງກັນໄປເລື້ອຍໆ ຮັບຊົມຕິດຕາມໄປເລື້ອຍໆເນາະທຸກຄົນ. ດຽວສາວລາວຊິເຮັດຄວາມສະອາດຫູໃຫ້ນ້ອງກ່ອນ. ສຳລີນີ້ເນາະ ເຊັດຫູໃຫ້ນ້ອງມະລິເບິ່ງ ເຮັດຄວາມສະອາດໃຫ້ຄົນສວຍຄົນງາມ. ດຽວແມ່ລອງເຮັດເບິ່ງວ່າມະລິຊິຄຸ້ນເຄີຍບໍ່ ເພາະວ່າບໍ່ເຄີຍເຮັດໃຫ້ຈັກເທື່ອ ຕັ້ງແຕ່ຊື້ມາເນາະ. ເບິ່ງ ເບິ່ງ ແມ່ເບິ່ງ ນິດໜ້ອຍ ນິດໜ້ອຍ ເພື່ອມະລິຊິ ອັນນີ້ນະ. ໂອ້ ມີແຕ່ຂີ້ດິນ. ເບິ່ງ ແມ່ເຮັດໃຫ້ເບິ່ງ ເບິ່ງ ສົກກະປົກເດີ. ແມ່ເຮັດໃຫ້ ຢູ່ຊື່ໆ ເບິ່ງ ເບິ່ງ ເບິ່ງຫູດູ ຫູຄືດຳແທ້. ບໍ່ຍອມ ເພາະວ່າບໍ່ເຄີຍເຮັດຈັກເທື່ອ. ຈັບເຂົ້ານີ້ເດ້ ຈັບເຂົ້ານະ. ແມ່ເບິ່ງ ບໍ່ເຈັບດອກ ບໍ່ເຈັບດອກ ເຊັດອອກຊື່ໆ. ບໍ່ເປັນຫຍັງ ບໍ່ເປັນຫຍັງ. ເບິ່ງ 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 ເບິ່ງຫູດຳ ມີແຕ່ຂີ້ຫູ ມີແຕ່ຂີ້ຫູ. ເຮີ້ຍ ກະພິບເຮັດຫຍັງຫູນັ້ນ? ບ້າເລີ ມັນບ້າເລີ ມັນຊິເຈັບຫູເດ້. ເບິ່ງ ເບິ່ງ ເຊັດບໍ່ໄດ້ເລີຍຫວາ ຕ້ອງເຮັດຈັ່ງໃດຫວາ? ຊິແພງໄວ້ກິນບໍ່? ຊິແພງໄວ້ກິນບໍ່? ຮະ ຮະ ເອີຍ ເຊົາເຮັດແລ້ວ ເຊົາເຮັດແລ້ວ. ເບິ່ງ ຢຽບເຊືອກເຈົ້າຂອງ. ເບິ່ງ ຍົກຂາດູ ຍົກຂາ. ຫຍັບ ຫຍັບໄປ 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 ຫຍັບ ຫຍັບ ຫຍັບທ່າເປັນບໍ່? ຍົກຂາ ເຂົາເຮັດຈັ່ງໃດເນາະ? ຫຍັບໄປອີກຈັກໜ່ອຍ ຫຍັບຫຼັງ ຂາຫຼັງດູ. ມາແດ່ອີກຈັກໜ້ອຍ ຂາໜ້າ ພໍ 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 ໄດ້ບໍ່ ສ່ຳນີ້ໄດ້ບໍ່? ຢ່າເສີດຫຼາຍ. ໂອ້ ຄືສວຍຄືງາມແທ້ເນາະ. ຈັບ ຈັບ ຕ້ອງມີນ້ຳຢາລ້າງບໍ່ວະ? ຕ້ອງມີເປັນນ້ຳຢາແບບໃດລ້າງຫູ? ອາດຈະຄັນຫູກໍໄດ້. ເຊັດຢູ່ນີ້ລະ ເກັບມ້ຽນ ນອນເວັນເບິ່ງຄວາຍ ລ້ຽງຄວາຍສະໄໝໃໝ່ນີ້ງ່າຍສະບາຍ. ກ່ຽວຫຍ້າໃຫ້ແລ້ວກໍນອນເວັນ. ບໍ່ໄດ້ເຮັດຄລິບໃຫ້ພໍ່ແມ່ພີ່ນ້ອງເບິ່ງດົນໆແລ້ວເນາະທຸກຄົນ. ພະຍາຍາມແລ້ວເດ້ວ່າຊິຖ່າຍ ແຕ່ວ່າກະບໍ່ຈັກຊິຖ່າຍອີ່ຫຍັງ. ຄັນໄດ້ໄປທາງອື່ນກະມີແນວຖ່າຍໃຫ້ເບິ່ງເນາະ ແຕ່ວ່າກະນີ້ແຫຼະ ຄິດອອກວ່າຊິຖ່າຍແບບໃດ ລົງໃຫ້ທຸກຄົນເບິ່ງກະຈັ່ງໄດ້ຖ່າຍເນາະ. ກະຄິດອີ່ຫຍັງບໍ່ອອກກະຢຸດໄວ້ກ່ອນ. ທຸກຄົນ ຕອນນີ້ກະເວລາ 3 ໂມງເຄິ່ງເນາະທຸກຄົນ 9 ໂມງເຄິ່ງແລ້ວເນາະ. ມາຫານ້ອງຄວາຍຢູ່ຄອກນີ້ແຫຼະ ອາກາດເຢັນໆທຸກຄົນ ມີລົມຕະຫຼອດເວລາເນາະ. ສຳລັບກະເຈັບໆຄໍແດ່ໜ້ອຍໜຶ່ງ ອາກາດປ່ຽນແປງຕະຫຼອດເນາະ ມີພາຍຸ ດຽວກະແດດຮ້ອນ ດຽວກະຝົນຕົກ ພາຍຸເຂົ້າຈັ່ງຊີ້ເນາະ ກະປັບສະພາບບໍ່ທັນ ກະເລີຍເຈັບຄໍເນາະ. ມາມື້ນີ້ສາວລາວກະດີໃຈເນາະທຸກຄົນ ສັງເກດອາການເບິ່ງ ພຶດຕິກຳເບິ່ງ ອີ່ຫຍັງຫຼາຍຢ່າງຂອງນ້ອງໝາໃໝ່ນະ ກະດີຂຶ້ນເນາະ ນີ້ ກະໃຫຍ່ຂຶ້ນ ພັດທະນາຂຶ້ນໃນທາງທີ່ດີເນາະ. ກະອ້ວນຂຶ້ນແດ່ໜ້ອຍໜຶ່ງ ມີເນື້ອມີໜັງ ມີສີສັນ ມີຊີວິດຊີວາຂຶ້ນເນາະ. ສາວລາວກັບເບົາກຸ້ງພະຍາຍາມອັດບຳລຸງເຕັມທີ່ ສີດຢາໃຫ້ສອງເຂັມເນາະ ຢາຖ່າຍພະຍາດ ຢາບຳລຸງໃຫ້. ມື້ວານນີ້ກະມາສີດຢາວັກຊີນກັນປາກເທົ້າເປື່ອຍ ແລ້ວກະກັນຕຸ່ມ ຢ້ານງົວຄວາຍມັກຈະເປັນຕຸ່ມແມ່ນບໍ່? ນັ້ນແຫຼະ ໂລກອີ່ຫຍັງບຸ ສາວລາວກະບໍ່ຮູ້ຈັກເນາະ. ເອົາ ທຸກຄົນ ຄລິບນີ້ສາວລາວຂໍຕົວລາທຸກໆຄົນໄປກ່ອນເດີ ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.